ສະບາຍດີທຸກຄົນ, ມື້ນີ້ກະຄືຈະມາຣີວິວໄປເລາະຫາແນວກິນ ມາເຮັດແນວກິນກິນຕອນແລງໃຫ້ທຸກຄົນເບິ່ງຄືເກົ່າເດີ. ເຊິ່ງມື້ນີ້ກະຄືຈະຕ້ອງມາເລາະຫາເກັບຜັກລວມ ເພື່ອມາເຮັດແນວກິນ ກິນຕອນກາງຄືນ ກິນຕອນແລງໃຫ້ທຸກຄົນເບິ່ງຄືເກົ່າເດີ. ແມ່ນຊ່ວງສົງການນີ້ ແມ່ນຊ່ວງປີໃໝ່ນີ້ ຄືຈະບໍ່ໄດ້ໄປຫຼິ້ນໃສເລີຍເດີທຸກຄົນ, ຄືຈະຢູ່ບ້ານປົກກະຕິ ເພາະວ່າມັນເປັນຊ່ວງທີ່ແບບວ່າມັນບໍ່ມີຄົນຢູ່ເຮືອນນະ, ມີແຕ່ຈ້ອຍຢູ່ນຳພໍ່ນຳແມ່ ແລ້ວກະແມ່ເຖົ້າ ມີແຕ່ກັນຢູ່ ຢູ່ນຳກັນທັງໝົດແຕ່ສີ່ຄົນ. ແລ້ວຈ້ອຍວ່າຢາກໄປຫຼິ້ນຢູ່ ໄປຫຼິ້ນນຳໝູ່ນຳຄູ່ຢູ່ໃນເມືອງນູ້ນນີ້ນັ້ນ ຫາຫຼິ້ນບຸນປີໃໝ່. ແຕ່ວ່າຖ້າຈ້ອຍໄປແລ້ວ ພໍ່ແມ່ກະຊິບໍ່ໄດ້ຫຼິ້ນ, ພໍ່ແມ່ກະຊິໄດ້ຢູ່ບ້ານເຝົ້າສັດລ້ຽງ, ຄືແບບເຝົ້າກະບໍ່ໄດ້ເຝົ້າດອກ ພຽງແຕ່ມາໃຫ້ອາຫານມື້ເຊົ້າມື້ແລງແບບນີ້ນະ ມັນກະຈະລຳບາກໃຫ້ເຂົາ. ເພາະສະນັ້ນຈ້ອຍກະເລີຍວ່າ ບໍ່ໄປໃສສະຫຍາມ, ຈ້ອຍກະຄືຢູ່ນາ. ຄັນພໍ່ແມ່ຢາກໄປຫຼິ້ນ ພໍ່ແມ່ຢູ່ບ້ານໃຫ້ເຂົາໄປຫຼິ້ນນຳໝູ່ນຳຄູ່ ເຂົາກະໄປເລີຍ. ສ່ວນຈ້ອຍເອງກະຄືຈະຢູ່ນາເພື່ອເຝົ້າສັດລ້ຽງແບບນີ້ນະ. ຍາມຕອນແລງມາບໍ່ມີຫຍັງກິນ ຈ້ອຍກະຄືຕ້ອງເລາະຫາເກັບຜັກມາເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າ, ກະຄືຈະເຮັດຜັກລວມ ຊຸບຜັກລວມເດີ. ມື້ນີ້ກະຄືຈະເປັນເກັບຜັກກາດຢ່າງແລກ, ເກັບຜັກກາດແລ້ວ ແລ້ວຕໍ່ມາກະແມ່ນມາເລາະຫາເກັບຜັກກູດ. ຜັກກູດກະຄືຈະບໍ່ງາມປານໃດ, ຜັກກາດກະບໍ່ງາມປານໃດ ເພາະມັນເປັນລະດູແລ້ງອະທຸກຄົນ, ຜັກຍາມນີ້ກະຈະບໍ່ງາມປານໃດເດີ. ຕໍ່ມາຈ້ອຍກະຕ້ອງມາເລາະຫາເກັບເອົາບອນໜາມ ຫຼືປະເທດໄທເຂົາອາດຈະເອີ້ນວ່າຜັກໜາມ, ຢູ່ປະເທດໄທເອີ້ນຜັກໜາມ, ຢູ່ບ້ານຈ້ອຍຈະເອີ້ນແມ່ນບອນໜາມຊື່ໆເດີທຸກຄົນ. ອັນນີ້ຄືຈ້ອຍກະບໍ່ເຄີຍເອົາໄປເຮັດແນວກິນຈັກເທື່ອ, ແຕ່ວ່າເຫັນເຂົາບອກວ່າກິນໄດ້, ມື້ນີ້ຈ້ອຍກະເລີຍຕ້ອງເອົາໄປໃສ່ຜັກຫຼາຍຊະນິດ ເຮັດຜັກລວມເບິ່ງ. ອັນນີ້ຄືຈະເປັນຜັກໜາມ ບອນໜາມເດີທຸກຄົນ. ຕໍ່ມາກະຈະຕ້ອງມາເລາະຫາເກັບເອົາຜັກສະຫຼາດ. ຜັກສະຫຼາດນີ້ແມ່ນມາເລາະຫາເກັບຢູ່ໃນຫ້ວຍເດີ, ລຽບນາຈະບໍ່ຄ່ອຍມີປານໃດ ເພາະວ່າມັນຈະມັກແຖວໜາມແບບອາກາດເຢັນແບບນີ້ນະ. ຊ່ວງນີ້ຢູ່ໃນຫ້ວຍມັນກະເຢັນຕະຫຼອດຢູ່ແລ້ວນະ, ຜັກສະຫຼາດກະເລີຍມີຫຼາຍ. ຜັກຊ່ວງນີ້ຈະບໍ່ແຊບປານໃດເດີທຸກຄົນ ເພາະວ່າມັນເປັນຜັກລະດູແລ້ງ, ບໍ່ຄືຜັກລະດູຝົນ. ແຕ່ຜັກລະດູຝົນນີ້ເອົາໄປເຮັດກິນນີ້ແຊບ, ແຕ່ວ່າຜັກລະດູແລ້ງນີ້ຄືກະງາມຄືກັນ, ແຕ່ວ່າມັນເຮັດກິນຈະບໍ່ແຊບປານໃດ ເພາະວ່າມັນເປັນລະດູແລ້ງແລ້ວແບບນີ້ນະ. ຕໍ່ມາກະມາເລາະຫາເກັບຜັກອຽດໜາມທຸກຄົນ, ຜັກທີ່ຢູ່ໃນປ່າຄືກັນ ຢູ່ໃນຫ້ວຍເດີ. ອັນຈະເປັນຜັກອຽດໜາມ, ຜັກອຽດໜາມກະຄືແນວວ່າມັນມັກຢູ່ໃນໜາມນະ, ເຂົາກະເລີຍເອີ້ນຜັກອຽດໜາມ. ຜັກອຽດໜາມກະຄືຜັກເຜັດນັ້ນແຫຼະທຸກຄົນ, ຄືຕົ້ນໝາກເຜັດຫັ້ນນະ. ຕໍ່ມາກະເລາະມາຫາເກັບເອົາຜັກກາບລ່າງແບບນີ້ທຸກຄົນ, ບໍ່ແມ່ນຜັກກາບລ່າງ ຜັກອີ່ຫຍັງກະບໍ່ຮູ້ແຫຼະ. ຈ້ອຍເຫັນແບບສະໄໝກ່ອນກະມັກເອົາມາກິນຕະຫຼອດແບບນີ້, ມື້ນີ້ກະເລີຍມາເອົາອີກແບບນີ້ນະ. ຫຼັງຈາກນີ້ຕໍ່ມາກະມາເລາະຫາປິດເອົາໝາກແຂ້ງ, ຄືຈະເອົາຜັກຫຼາຍຢ່າງຫຼາຍຊະນິດເລີຍເດີທຸກຄົນ, ເຮັດຜັກລວມ ຊຸບຜັກລວມນີ້ ແມ່ນເລາະຫາເອົາຕາມລຽບນາລຽບຫ້ວຍ ຢູ່ອ້ອມໆນາແຖວນີ້ແຫຼະ, ມັນມີຫຼາຍແຮງທຸກຄົນ. ຜັກຢູ່ບ້ານຈ້ອຍຄືຢ່າງວ່າແຫຼະ, ອັນທີ່ຈ້ອຍມາເລາະຫາເກັບນີ້ແມ່ນບໍ່ໄດ້ປູກ, ແຕ່ມີແຕ່ຜັກກາດຫັ້ນແຫຼະທີ່ເຮົາໄດ້ປູກຢູ່ໃນສວນ. ແຕ່ວ່າຜັກກາດຍາມນີ້ກະບໍ່ປູກແລ້ວ, ພຽງແຕ່ວ່າແກ່ນມັນຕົກຕອນຊ່ວງກ່ອນອັນນີ້ ເມລັດພັນມັນຕົກແມ່ນແລ້ວ ມັນອອກໃໝ່ທຸກຄົນ, ແລ້ວເຮົາກະເກັບກິນແບບນີ້ນະ. ຄືບໍ່ໄດ້ຫົດນ້ຳເລີຍ. ຫຼັງຈາກນີ້ເກັບຜັກອີ່ຫຍັງມາໄດ້ລຽບຮ້ອຍແລ້ວ, ຕໍ່ມາກະຈະຕ້ອງມາລ້າງນ້ຳທຸກຄົນ, ລ້າງຢູ່ໃນລຳທານເລີຍເດີ, ລ້າງນ້ຳມື້ນີ້ນະ. ກະຄືຈະລ້າງແບບວ່າບໍ່ຕ້ອງລ້າງຫຼາຍກະໄດ້ຜັກອັນນີ້, ເພາະວ່າມັນຈັ່ງໃດໂຕໃດທີ່ມັນອວຍ ມີຂີ້ດິນຕິດ ຈ້ອຍກະບໍ່ເກັບຢູ່ແລ້ວນະ, ຈ້ອຍເກັບເອົາແຕ່ໂຕງາມໆແບບນີ້ນະ. ຕໍ່ມາຕົກແລງມາຢາກກິນເຂົ້າແລ້ວ ຈ້ອຍກະຈັ່ງມາເຮັດແນວກິນເດີ, ກະຄືຈະຕ້ອງມາດັງໄຟກ່ອນຢ່າງແລກເລີຍ. ເຮົາກະຊິດັງໄຟເພື່ອກຽມຈະຕົ້ມເອົາເດີ. ຜັກມື້ນີ້ຈ້ອຍມັນຈະເຮັດຕົ້ມເອົາເດີທຸກຄົນ, ເພາະວ່າຄັນໜຶ້ງກະບໍ່ແຊບຄືເກົ່າ, ເພາະວ່າຜັກຍາມນີ້ຄືຢ່າງວ່າແຫຼະ ຜັກລະດູແລ້ງນະ ມັນກະຄືຈະບໍ່ມີນ້ຳປານໃດ, ບໍ່ງາມ ງາມ ແຕ່ວ່າບໍ່ມີນ້ຳ ມັນແຂງ ກະແມ່ນທຸກຄົນ ບໍ່ແຊບແບບນີ້. ຄັນເຮົາໜຶ້ງກະເອົາມາຕົ້ມເອົາ. ຫຼັງຈາກເຮົາຄ້າງໝໍ້ໄວ້ແລ້ວລຽບຮ້ອຍ, ຕໍ່ມາກະຄືກຽມເຄື່ອງປຸງ, ກະຄືຈະເອົາຂີງ ແລ້ວກະກະທຽມໃສ່ໃນຄົກ ແລ້ວກະຕຳເຂົ້າໄປຈົນກວ່າມັນຈະແຫຼກເດີທຸກຄົນ. ນີ້ຄືເຄື່ອງປຸງ ຈ້ອຍຈະໃສ່ຊຸບຜັກ ກະມີແຄ່ນີ້, ເພາະວ່າຊ່ວງລະດູນີ້ຜັກຫອມຫຍັງກະບໍ່ມີຫຼາຍ ເພາະມັນເປັນລະດູແລ້ງ. ຫຼັງຈາກນັ້ນມາເບິ່ງໝໍ້, ໝໍ້ນ້ຳມັນເດືອດແລ້ວ, ຕໍ່ມາກະຈະຕ້ອງເອົາໝາກແຂ້ງຕົ້ມກ່ອນ, ໝາກແຂ້ງຕົ້ມໄປດົນສັກພັກໜຶ່ງ ແລ້ວກະຊິຕາມດ້ວຍຜັກເດີທຸກຄົນ. ເພາະວ່າຄັນເຮົາເອົາໝາກແຂ້ງກັບຜັກຕົ້ມພ້ອມກັນແລ້ວ ໝາກແຂ້ງມັນຈະບໍ່ທັນສຸກ, ຜັກຈະເລະກ່ອນ. ເຮົາກະເລີຍຕ້ອງຕົ້ມແບບໃຫ້ໝາກແຂ້ງຕົ້ມກ່ອນ, ເພາະໝາກແຂ້ງມັນເຫິງເປື່ອຍເດ້ທຸກຄົນ. ຫຼັງຈາກນີ້ເຮົາຕົ້ມໄປດົນສັກພັກໜຶ່ງ, ເຮົາກະຈະພະຍາຍາມຟືນເບິ່ງຈົນກວ່າເບິ່ງມັນໜ້າຈະສຸກແລ້ວ. ຫຼັງຈາກມັນສຸກແລ້ວ ເຮົາກະຄືກຽມປົງ ແລ້ວກະເອົານ້ຳມັນໄປຖອກອອກເດ້ທຸກຄົນ. ຫຼັງຈາກຖອກນ້ຳມັນອອກໝົດແລ້ວ, ຕໍ່ມາກະຄືຈະມາປຸງ, ກະຄືຈະໃສ່ຜັກຫອມລົງໄປ ແລ້ວກະໃສ່ໝາກເຜັດຜົງ ແລ້ວກະໃສ່ເກືອ ໃສ່ແປ້ງນົວ. ເກືອແປ້ງນົວຈ້ອຍກະໃສ່ຫຼາຍແດ່ເດ້ທຸກຄົນ, ເພາະວ່າຜັກມັນມີຫຼາຍເດ້, ຜັກທີ່ເຮົາເກັບມາຄືບໍ່ໄດ້ໜ້ອຍເດ້. ຈ້ອຍເຮັດກິນຜູ້ດຽວ ແຕ່ວ່າເຮັດໂຄດຫຼາຍເລີຍທຸກຄົນ, ຄືແນວວ່າແຫຼະ ຕອນໄປເກັບມັນມີຫຼາຍເນາະ, ກະເລີຍເອົາຕາມໃຈເລີຍ. ມັນມີຫຼາຍ ເອົາໜ້ອຍກະຢ້ານບໍ່ພໍກິນແບບນີ້, ກະເລີຍເອົາຫຼາຍເລີຍແບບນີ້ນະ. ຫຼັງຈາກນີ້ເຮົາກະລອງຊີມເບິ່ງວ່າມັນຈອບບໍ່, ຄັນວ່າມັນຈອບແລ້ວກະຄືຕັກໃສ່ຖ້ວຍເພື່ອຈະກິນເດີທຸກຄົນ. ແຕ່ຂໍຢ້ຳອີກເທື່ອໜຶ່ງ ຄືຜັກລະດູນີ້ຈະບໍ່ແຊບຄືຜັກລະດູຝົນເດີທຸກຄົນ. ຄືເຖິງວ່າເຮົາຈະເຮັດກິນແຊບຈັ່ງໃດ ແຕ່ວ່າຜັກມັນກະຄືຈະບໍ່ແຊບປານໃດນະທຸກຄົນ, ເພາະມັນເປັນຜັກ ລະດູແລ້ງແບບນີ້ມັນຈະແບບ ມັນຈະເປັນໂຂ ໂຂໜ້ອຍໜຶ່ງ ມັນຈະບໍ່ຄ່ອຍມີນ້ຳຫຼາຍແບບນີ້ນະ ມັນກໍເລີຍແບບວ່າເຮັດໃຫ້ບໍ່ແຊບ ອາກາດມັນກໍຄ່ອນຂ້າງຮ້ອນແດ່ແບບນີ້ນະ. ແຕ່ວ່າກໍໂຊກດີຢ່າງໜຶ່ງກໍຄືຢູ່ບ້ານຈອຍຕອນກາງວັນອາກາດຮ້ອນ ຕອນກາງຄືນນີ້ອາກາດເຢັນໆເດ້ທຸກຄົນ. ອາກາດເຢັນແລ້ວກໍອາກາດໜາວ ນອນແຕ່ລະມື້ຕ້ອງຫົ່ມຜ້າເດ້ ບໍ່ຫົ່ມຜ້າແມ່ນນອນບໍ່ຫຼັບ ເພາະວ່າອາກາດມັນໜາວ. ກໍມີຄວາມຮ້ອນ ແລ້ວກໍມີຄວາມໜາວໄປນຳກັນ ນີ້ກໍຄືດີ ຮ້ອນມື້ສວຍ ມື້ຄືນກໍໜາວ ນອນໂຄດສະບາຍເລີຍ. ແລ້ວສຳລັບຄລິບຕົວນີ້ຈອຍກໍໄດ້ຂໍຈົບສ່ຳນີ້ແລ້ວ ພົບກັນໃໝ່ຄລິບໜ້າເດີທຸກຄົນ. ວ່າແລ້ວກໍໄປ ບາຍບາຍ ພົບກັນໃໝ່ຄລິບໜ້າ.